າະ, ມື້ນີ້ເຮົາຊິມາເຮັດໂບ ໂບໂຕນີ້ແຫຼະ ໂບທີ່ເຂົາເຈົ້າຮິດໆກັນ. ດຽວຊິມາໃຫ້ເບິ່ງ. ໂຕນີ້ຈະເປັນຜ້າແກ້ວເນາະ, ໂຕທີ່ເຮົາຈະເຮັດເປັນຜ້າແກ້ວ ຊິປະມານນີ້ເນາະ, ເອົາມາໜ້າຮັກ ໜ້າຮັກແບບນີ້ເນາະ. ດຽວເບິ່ງວິທີການເຮັດເລີຍ. ໂຕນີ້ເຮົາຈະເອົາເປັນສີຊົມພູ ມື້ນີ້ເຮົາຊິເຮັດ. ກ່ອນອື່ນໝົດເຮົາຕ້ອງຕັດຜ້າໃຫ້ໄດ້ຍາວຂະໜາດນີ້ເນາະ, ຍາວປະມານນີ້ເນາະ. ໂຕນີ້ຄວາມຍາວແມ່ນ 50 ເຊັນຕີເນາະ, 50 ຊັງຕີເນາະ, 50 ຊັງຕີໂຕນີ້. ແທກເອົາເລີຍ, ແທກແລ້ວເຮົາກໍຈະຕັດພໍດີ 50 ເລີຍ, ພໍດີ 50 ພໍດີ 50 ເລີຍ. ແລ້ວກໍຈະມີສາຍຢາງຍືດ ໂຕທີ່ໃສ່ທາງໃນ ໃສ່ທາງໃນໂຕນີ້ເນາະ, ສາຍຢາງຍືດແມ່ນ 20 ຊັງຕີເນາະ. ແລ້ວກໍຈະມີດ້າຍ ແລ້ວກໍຈະມີມີດຕັດເນາະ. ດຽວໄປເບິ່ງວິທີການຫຍິບເລີຍວ່າຈະຫຍິບຈັ່ງໃດເນາະ. ບັດນີ້ເຖິງຂັ້ນຕອນການຫຍິບແລ້ວເນາະ. ຫຍິບເຮົາພັບໂຕນີ້ເຄິ່ງ ພັບໃສ່ກັນປະມານນີ້ ແລ້ວເຮົາກໍຈະຫຍິບເລີຍເນາະ. ເລີຍ ພະຍາຍາມຈັບ ເພາະມັນຈະມື່ນໜ້ອຍໜຶ່ງເນາະ. ໂຕນີ້ ຫຍິບໄປເລີຍ ຫຍິບໄປເລື້ອຍໆເນາະ ຈົນຫຍິບໃຫ້ສຸດ. ເອົາ ຢ້ານເນາະ ຢ້ານມັນຫຼຸດເນາະ. ຈາກນັ້ນເຮົາກໍພັບໂຕນີ້ເນາະ, ພັບແບບນີ້ເນາະ. ເຮົາພັບແບບນີ້ເນາະ, ຈາກນັ້ນກໍພັບ ພັບຈັ່ງຊີ້ໃຫ້ມັນເຄິ່ງກັນເນາະ, ຈັ່ງຊີ້. ເຮົາກໍເອົາມາແນບໃສ່ກັນແບບນີ້ເນາະ, ແລ້ວເຮົາກໍຈະຫຍິບ ພະຍາຍາມເຮົາຫຍິບ ເຮົາຈະຫຍິບປະມານນີ້ເນາະ, ຈັບໃຫ້ມັນເຄິ່ງເນາະ, ເຄິ່ງກັນມັນຈັ່ງງາມ. ໃສ່ເລີຍ. ພະຍາຍາມຄ່ອຍໆຫຍິບເນາະ, ແພໂຕນີ້ມັນຈະມື່ນໜ້ອຍໜຶ່ງ. ໄປເລີຍ. ແລ້ວເຮົາກໍຈະຄ່ອຍດຶງ ດຶງ ດຶງມັນ ຄ່ອຍດຶງ. ດຶງມາເທື່ອນ້ອຍເທື່ອນ້ອຍເນາະ, ເຮົາບໍ່ຟ້າວເນາະ, ໂຕນີ້ເປັນງານລະອຽດເນາະ ໂຕນີ້ເນາະ, ເພື່ອຄວາມງາມຂອງມັນເນາະ. ຖ້າຟ້າວດຽວເຮົາຫຍິບມັນບໍ່ງາມ. ໂຕນີ້ເຮົາຈະໄດ້ຈົ່ງປ່ອງໄວ້ໜ້ອຍໜຶ່ງເນາະ, ເພາະວ່າເຮົາຈະໄດ້ເອົາຢາງຍືດໃສ່. ຈົ່ງໄວ້ປະມານ ບໍ່ຈົ່ງຫຼາຍເນາະ, ຈົ່ງປະມານ 2 ເຊັນນີ້ກໍໄດ້ເນາະ, ພໍໃຫ້ເຮົາປັບກັບຜ້າໄດ້ເນາະ, ກັບຜ້າດ້ານແພເນາະ, ດ້ານໂຕທີ່ເຮົາ ປະມານນີ້ແຫຼະກໍໄດ້ແລ້ວເນາະ. ດຽວຫຍິບກັບຫຼັງກ່ອນ, ຫຍິບກັບຫຼັງໜ້ອຍໜຶ່ງເນາະ, ເພື່ອວ່າຢ້ານມັນຫຼຸດເນາະ. ນັ້ນກໍຕັດ. ເຮົາກໍກັບຫຼັງ ກັບແບບນີ້ເລີຍເນາະ, ກັບບ່ອນທີ່ເຮົາຈົ່ງປ່ອງໄວ້ເນາະ, ຄ່ອຍໆເນາະ. ທີນີ້ເຮົາຕັດເອົາກໍໄດ້ ໄດ້ຕົວນີ້, ພະຍາຍາມໃຫ້ມັນລະອຽດເນາະ. ຕົວໃດທີ່ ແລ້ວກັບບ່ອນເຮົາຈົ່ງວາງໄວ້ເລີຍ, ກັບ ະມານນີ້ເນາະ. ຈາກນັ້ນເຮົາເອົາຢາງຍືດໃສ່ເນາະ, ວິທີເອົາຢາງຍືດໃສ່. ມັນຈະມີໂຕນີ້ ເຮົາຈະເອົາຂັດໄວ້ເນາະ ແລ້ວເຮົາກໍຈະເອົາໂຕນີ້ເນາະ ເອົາເຂັມຂັດໂຕນີ້ ເຂັມຂັດໂຕນີ້ເນາະ ເອົາຂັດໂຕນີ້ໄວ້ ຂັດໄວ້ນີ້ເນາະ ແລ້ວເຮົາກໍຈະເອົາຢາງຍືດນີ້ເຂົ້າໄປໃນເນາະ. ເຂົ້າໄປໃນ ເຂົ້າຈົນສຸດເລີຍເນາະ. ໃກ້ຊິສຳເລັດແລ້ວເນາະ ໃຊ້ເວລາບໍ່ດົນ ໂຕນີ້ນະ ເຮົາເຮັດນະ ໃຊ້ເວລາບໍ່ດົນ. ອັນນີ້ເຮົາສອນຊ້າໆ ເພື່ອວ່າບາງຄົນເບິ່ງບໍ່ທັນເນາະ. ເຮັດງ່າຍໆເນາະ ໃຜກໍເຮັດໄດ້ເນາະ. ຈາກນັ້ນເອົາອອກມາ ແລ້ວເຮົາກໍຈະຂອດ ບາງຄົນກໍຈະຫຍິບເອົາກໍໄດ້ເນາະ ແຕ່ວ່າພິມຈະຂອດເອົາ ເພາະວ່າຈະໃຫ້ມັນແໜ້ນດີ ກໍປະມານນີ້. ແລ້ວເຮົາກໍຈະຫຍິບສົ້ນໂຕນີ້ເນາະ ຫຍິບບ່ອນເຮົາຈົ່ງ ບ່ອນເຮົາປີ້ນໂຕນີ້ ບ່ອນເຮົາກັບຜ້າເນາະ ຫຍິບ. ພັບເນາະ ພັບເຂົ້າເນາະ ແລ້ວເຮົາກໍຈະຫຍິບ ຄ່ອຍໆເນາະ. ຈະເອົາພັບໃຫ້ມັນງໍ. ປະມານນີ້. ເລີຍ ຫຍິບເລີຍບັດນີ້. ແລ້ວແລ້ວເນາະ ໂຕນີ້ເນາະ. ອັນນີ້ ໂຕທີ່ເຮົາຫຍິບເມື່ອກີ້ເນາະ ດຽວເຮົາຊິມາມັດເບິ່ງ ຊິງາມບໍ່ ດຽວເບິ່ງ. ຊິປະມານນີ້ເນາະ ງາມເນາະ. ປະມານນີ້ເດີ ລອງໄປເຮັດເບິ່ງໄດ້ເນາະ. ຊິມັດແບບນີ້ຊະເນາະ. ມັນບໍ່ເຫັນດີປານໃດເນາະ ກ້ອງມັນບໍ່ຢາກແຈ້ງດີປານໃດ ແຕ່ວ່າຮັບປະກັນຄວາມງາມ. ຂອບໃຈເນາະ ສຳລັບຄົນທີ່ເບິ່ງຄລິບຈົນຈົບເນາະ. ຂໍຄົນລະໄລ ຄົນລະແຊ ຄົນຕິດຕາມເດີ ຈະມີຄລິບໃໝ່ໆເລື້ອຍໆເນາະ. ຂອບໃຈຫຼາຍໆ ຂໍຈົບຄລິບພຽງເທົ່ານີ້ເນາະ ບາຍບາຍ ພົບກັນໃນຄລິບໜ້າເນາະ. ຜູ້ໃດຢາກໃຫ້ພິມເຮັດຫຍັງກະຄອມເມັນມາໄດ້ເນາະ.